ເອົາ ສະບາຍດີ ສະບາຍດີເດີ ທີ່ຕິດຕາມຮັບຊົມວິດີໂອບ່າວລິງຊົນນະບົດຄືເກົ່າ. ຕອນນີ້ກໍຢູ່ໝູ່ບ້ານແຫ່ງໜຶ່ງໃນຊົນນະບົດຄືເກົ່າເດ້. ອັບເດດໝູ່ບ້ານແຫ່ງໜຶ່ງໃນຊົນນະບົດ ເຂດອ້ອມຂ້າງໃນເຂດເມືອງນອງ ແຂວງສະຫວັນນະເຂດຄືເກົ່າເດ້ທຸກຄົນ. ເພາະວ່າເດີນທາງມື້ນີ້ກໍມາສອງຄົນຄືເກົ່າ ທີມງານເຮົາບໍ່ປະບໍ່ຖິ້ມ. ບ້ານນີ້ແມ່ນບ້ານລາຍຜາລາປີໄດ໋. ເພາະວ່າມື້ນີ້ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ບໍ່ມີຄວາມພາກຄວາມຕອນ ມີແຕ່ພາກຄລິບພາກວິດີໂອ. ຈັ່ງໃດກໍຝາກຕິດຕາມໄປລຸ້ນນຳກັນທຸກຄົນເດ້. ໝູ່ບ້ານແຫ່ງນີ້ແມ່ນຊົນນະບົດ ຫ່າງຈາກຕົວເມືອງປະມານ 40 ກິໂລແມັດລະ 5 ກິໂລແມັດໄດ໋. ໂອ້ ອັນນີ້ແມ່ນເຮືອນຊານບ້ານແປນຂອງເຂົາເຈົ້າ ກໍຄືແບບດັ້ງເດີມເດ້ ເພາະວ່າໝູ່ບ້ານນີ້ກໍລາຍຜາລາປີເດ້. ເພາະວ່າຢູ່ແຖວນີ້ແມ່ນໝູ່ບ້ານນີ້ ສ່ວນຫຼາຍເຂົາເຈົ້າບໍ່ໄດ້ຢູ່ເຮືອນເດ້ ເພາະວ່າເຂົາເຈົ້າມັນອອກນອກໝົດ ໄປໄຮ່ໄປນາກໍບໍ່ຮູ້ເທື່ອເນາະທຸກຄົນ. ເພາະຊ່ວງນີ້ແມ່ນຮອດຍາມຮອດລະດູ ແລ້ວກະເຂົາເຈົ້າຊັກໄຮ່ຊັກນາ. ຂັ້ນຕອນມື້ນີ້ກະສ່ວນຫຼາຍກະບໍ່ຄ່ອຍໄດ້ຮູ້ຄົນເດ້ ບໍ່ຄ່ອຍໄດ້ເຫັນຄົນ ເພາະວ່າອັບເດດຂອງຖ່າຍຄລິບຖ່າຍທຳໃຫ້ພີ່ນ້ອງໄດ້ເບິ່ງໄດ້ຊົມວິຖີຊີວິດຂອງຊົນນະບົດ. ອັນນີ້ແມ່ນບ່ອນເຂົາເຈົ້າລ້ຽງໄກ່. ສ່ວນຫຼາຍເຂົາເຈົ້າລ້ຽງໄກ່ນີ້ແມ່ນຂັ້ນຕອນແບບນີ້ ຢູ່ບ່ອນເທິງລຸ່ມເຮືອນເດ້ທຸກຄົນ. ເພາະວ່າໝູ່ບ້ານນີ້ເຂົາເຈົ້າລ້ຽງໄກ່ສຸດ ໝູ່ບ້ານຕ້ອງມີຄອກແບບນີ້. ໄກ່ສ່ວນຫຼາຍຕອນຊ່ວຍແລ້ວກໍເຂົາປ່ອຍ ຕອນແລງແລ້ວໃຫ້ມັນເຂົ້າຄອກເດ້. ອັນນີ້ແມ່ນໝູ່ບ້ານແຫ່ງໜຶ່ງນີ້ ແມ່ນໝູ່ບ້ານບາງຢາລາງ ເມືອງນອງ ແຂວງສະຫວັນນະເຂດ. ມື້ນີ້ກະຄືເກັບພາບບັນຍາກາດ ແລະ ເກັບກຳຂໍ້ມູນວິຖີຊີວິດຂອງຊົນນະບົດຫ່າງໄກສອກຫຼີດອຍປ່າທີ່ສຸດໃນໝູ່ບ້ານແຫ່ງໜຶ່ງນີ້ກະ ແຕ່ຊ່ວງນີ້ແມ່ນໝູ່ເຮົາໄດ້ກະຖ່າຍຄລິບນຳກັນ ເພິ່ນກະມາເດີນທາງມື້ນີ້ກະຄືບັນຍາກາດກະຟ້າຝົນກະຄຶ້ມໆເດ້ ບໍ່ຄ່ອຍໄດ້ດີເດ້. ເອົາ ຈັ່ງໃດກະຕາມຕິດຕາມ. ໂອ້ ອັນນີ້ແມ່ນເຮືອນພໍ່ເຖົ້າ ຄືຂ້ອຍຖ່າຍຄລິບເປີດວິດີໂອເພິ່ນກະປະມານ 3 ເດືອນປາຍແລ້ວ ແຕ່ຕອນນີ້ເພິ່ນກະບໍ່ໄດ້ຢູ່ເຮືອນເດ້ ເພາະວ່າບໍ່ຮູ້ເທື່ອຊິໄປໃສ. ໂອ້ ແຕ່ເຮືອນຫຼັງນີ້ບໍ່ມີຜູ້ຍິງເດ້. ເອົ້າ ບໍ່ມີຜູ້ຍິງ ມີແຕ່ຜູ້ຊາຍ ເພາະວ່າຜູ້ຊາຍມີແຕ່ຄົນເຖົ້າເດ້. ເພາະດຳລົງຊີວິດເຂົາເຈົ້າແມ່ນເຂົາເຈົ້າດຳລົງເອງໄດ້ ເພາະຟືນໄຟກໍເຂົາເຈົ້າຫາເອງໄດ້ທຸກຄົນ. ເພາະວ່າຟືນໄຟນີ້ກໍສ່ວນຫຼາຍມັນກໍເພິ່ນຊິຫາເອງ ເພາະວ່າມື້ນັ້ນຂ້ອຍອັບເດດເພິ່ນວ່າເມຍເພິ່ນລະເສຍແລ້ວ. ໂອ້ ອັນນີ້ແມ່ນບ່ອນສວນຂອງດັ້ງເດີມເຂົາເຈົ້າ ເຮືອນກໍປະມານນີ້ເນາະ. ເອົາ ຈັ່ງໃດກໍຝາກຕິດຕາມ ກົດໄລກົດແຊ ເພື່ອກຳລັງໃຈເດີທຸກຄົນເດີ. ໂອ້ຍ ອັນນີ້ແມ່ນບ່ອນສວນຂອງເຂົາເຈົ້າ ສວນໝາກນັດ ແລ້ວກະສວນ ແປວ່າສວນຕ່າງໆນີ້ກະຄືເຂົາເຈົ້າປູກໝາກນັດ ປູກຫຍັງຕ່າງໆນະ. ກະປະມານນີ້ເລີຍ ເພາະວ່າອັນນີ້ແມ່ນສ່ວນຫຼາຍໝາກມ່ວງນີ້ເຂົາເຈົ້າເຮັດແບບນີ້ເດ້ ຢ້ານແບ້ ຢ້ານໄກ່ ມັນອັນຕະລາຍໄດ໋ທຸກຄົນເນາະ. ໂອ້ໂຫ ອັນນີ້ແມ່ນໝູ່ບ້ານນີ້ມັນ ເຂົາປຸກເຮືອນມັນກະ ມັນຕ່າງເດ້ ເພາະວ່າແຖວນີ້ຫຼັງໜຶ່ງ ແຖວນີ້ຫຼັງໜຶ່ງ ເພາະມັນຫ່າງຍາວທີ່ສຸດຂອງໝູ່ບ້ານນີ້ ເຂົາເຈົ້າປຸກກະ ສ່ວນຫຼາຍກະເຮືອນກະບໍ່ຄ່ອຍໄດ້ມານຳກັນເນາະ. ໂອ້ໂຫ ເອົາ ອັນນີ້ເປັນງົວຄວາຍຊາວບ້ານ ເຂົາເຈົ້າບໍ່ທັນໄດ້ປ່ອຍເດ້ ເພາະຊ່ວງນີ້ກະປະມານລະດູນີ້ກະ ເຂົາເຈົ້າປ່ອຍປະມານ 10 ໂມງລະ 15 ໂມງກວ່າໆນີ້ແຫຼະເນາະ. ໂອ້ຍ ສ່ວນຫຼາຍໝູ່ບ້ານນີ້ກະຄືເລົ້າເຂົ້າ ເຂົາເຈົ້າເອົາອ້ອມຂ້າງຂອງເດ້ ເພາະວ່າເຂົາເຮັດສວນນີ້ກະ ເຂົາເຈົ້າເຮັດສວນ ບ່ອນຈຸດນີ້ແມ່ນເລົ້າເຂົ້າກະສອງຫຼັງ ແລ້ວກະໝູ່ບ້ານນີ້ກະຄືໝູ່ບ້ານບ່າວລິງຄືກັນເດ້ ເພາະວ່າໝູ່ບ້ານນີ້ຫ່າງຈາກຕົວເມືອງຄືກັນ ຊົນນະບົດ ຂົງເຂດນີ້ແມ່ນຊົນເຜົ່າ ສ່ວນຫຼາຍຊົນເຜົ່າເມືອງກອງເດ້. ໂອ້ໂຫ ເອົາທຸກຄົນ ອັນນີ້ແມ່ນບ່ອນທາງແຄບຂາບມັນ ໄປຖ່າຍຄລິບ ໄປຖ່າຍທຳໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ປາດ ບັນຍາກາດກໍບໍ່ຄ່ອຍດີ ມື້ນີ້ກໍມາເດີນທາງ ກະຝົນຟ້າອາກາດກະໃກ້ຊິຕົກເດີທຸກຄົນເນາະ. ອັນນີ້ນະ ບ່ອນເຂົາເຈົ້າພັກອາໄສຂອງວິຖີຊີວິດຂອງໝູ່ບ້ານນີ້ ເພາະວ່າເພິ່ນກະເຮັດວຽກເຮັດງານ ກະຂັ້ນຕອນກະບ່ອນພັກຜ່ອນກໍຄືຈຸດນີ້ແຫຼະ ເພາະຍາມລະດູຮ້ອນກະ ອັນນີ້ແມ່ນໝູ່ບ້ານແຫ່ງໜຶ່ງໃນຊົນນະບົດ ຄືໝູ່ບ້ານນີ້ກະບໍ່ຄ່ອຍໄດ້ຖ່າຍຄລິບໃດ. ເອົາ ຕອນນີ້ແມ່ນຢູ່ຄລິບອ້ອມຂ້າງຊົນນະບົດ ຄືດຳລົງຊີວິດມື້ນີ້ກະບ່ອນສະຖານທີ່ເຂົາເຈົ້າຫຼິ້ນກະຕໍ່ລະ. ໝູ່ບ້ານນີ້ສ່ວນຫຼາຍຕອນແລງແລ້ວເຂົາເຈົ້າໄປຫຼິ້ນຢູ່ນີ້ເດ້. ໂອ້ ເພາະວ່າທາງເຂົາເຈົ້າບໍ່ໄດ້ສັກໄຮ່ເຮົາ ຊ່ວງນີ້ຝົນກໍບໍ່ຄ່ອຍໄດ້ຕົກ. ໂອ້ ບ້ານນີ້ກໍພູຜາປ່າດົງທົ່ງງາມເລີຍທຸກຄົນ ທຳມະຊາດສວຍງາມທີ່ສຸດໃນໝູ່ບ້ານນີ້ກະ ປາໂຕ ອັນນີ້ບ່ອນເຮືອນເກົ່າຂອງເຂົາເຈົ້າເດ້ ເພາະວ່າເຮືອນແຕ່ເກົ່າແກ່ດັ້ງເດີມຂອງຫຼາຍຜາຫຼາຍປີກະ ເຮືອນເຂົາເຈົ້ານີ້ກະ ຊ່ວງກະ ຕອນນີ້ກະເຂົາເຈົ້າເຮັດເຮືອນໃໝ່ກະບໍ່ຈັກເນາະ. ໂອ້ໂຕ ອ້າວ ອັນນີ້ໝູ່ບ້ານແຫ່ງໜຶ່ງໃນຊົນນະບົດນີ້ກະ ຄືເຂົາເຈົ້າບ່ອນນ້ຳທຳເຂົ້າ. ໂອ້ ເດັກນ້ອຍຫຼິ້ນແຊວໆ ປາໂຕ ໂອ້ ໄດ້ເນາະ ປາ ເກັ່ງແທ້ ຈຸລິງນ້ອຍນີ້ຫຼິ້ນຕະຫຼອດ. ງາຍ ງາຍ ເຈາະບໍ່? ວ້າວ ຄູ່ມື້ເລີຍເນາະ ເຂົາເຈົ້າໄປຫຼິ້ນ ບ່ອນສະຖານທີ່ນີ້ກະຄືຂັ້ນຕອນບ່ອນພັກຜ່ອນເດ້. ວ້າວ ໂອ້ ເນາະ ເອົາ ອັນນີ້ແມ່ນໝູ່ບ້ານນີ້ກະ ສ່ວນຫຼາຍເຂົາເຈົ້າບໍ່ໄດ້ຢູ່ເຮືອນເດ້. ປ້າ ມີແຕ່ລູກລາວ ແຈວໆ ໂອ້ໂຫ ອັນນີ້ແມ່ນບ່ອນຄອກແບ້ຄອກໄກ່. ໂຕ ສ່ວນຫຼາຍໃນໝູ່ບ້ານນີ້ເຂົາເຈົ້າ ແຖວນີ້ເຂົາເຈົ້າລ້ຽງເດ້ ແບ້ເຂົາເຈົ້າລ້ຽງ ງົວຄວາຍກະບໍ່ໄດ້ວ່າເນາະ ແຕ່ວ່າເລື່ອງການແບ້ນີ້ ຄັນວ່າປ່ອຍນີ້ກະ ສ່ວນຫຼາຍອັນມັນມີຜູ້ລັກເອົາເດ້ ເພາະມີໂຈນມີຫຍັງກະບໍ່ຮູ້ເທື່ອຊິລັກ ແຕ່ເຂົາເຜື່ອໄວ້ ເຂົາລ້ຽງໄວ້ເດ້. ເພາະຊ່ວງນີ້ກະຂັ້ນຕອນເຂດອ້ອມຂ້າງນີ້ກະເຂົາເຈົ້າເຮັດສວນມັນຕົ້ນ ແລ້ວສ່ວນຫຼາຍແບ້ມັນອັນຕະລາຍເດ້ ສັດໂຕນີ້ມັນອັນຕະລາຍ. ໂອ້ໂຫ ເອົາໆ ນະ ອັນນີ້ແມ່ນຈຸດນ້ຳບາດານຂອງໝູ່ບ້ານນະ ເຂົາເຈົ້າອາບນ້ຳ ແລ້ວກະດຳລົງຊີວິດ ການມາແຕ່ໄຮ່ແຕ່ນາ ກະຄືຂັ້ນຕອນຈຸດໝາຍເປັນທີ່ລຽບຮ້ອຍ ບ່ອນສະຖານທີ່ນີ້ກະ ໂອ້ ໂອ້ໂຕ ບໍ່ໄດ້ເຄີຍອັບເດດເລີຍແຖວໝູ່ບ້ານນີ້ກະ. ສະບາຍດີ ໂອ້ ສະບາຍດີນ້ອງຫຼ້າ. ອັນນີ້ແມ່ນເຮືອນເຂົາເຈົ້າສ່ວນຫຼາຍນີ້ ໝູ່ບ້ານນີ້ ໂອ້ໂຫ ໝູ່ບ້ານນີ້ກະເຂົາໃຊ້ໄຟຟ້າແລ້ວເດ້. ປາດ ແຕ່ຍັງເຂົາບໍ່ໄດ້ຕໍ່ເຮືອນເດ້ ເພາະວ່າຫຼັກກະເຂົາໃຊ້ໄປແລ້ວ ບໍ່ຮູ້ເທື່ອເຂົາຊິຕໍ່ໄຟ ຍັງບໍ່ທັນໄດ້ຕໍ່ເດ້ ເພາະຫຼັກກະມີແຕ່ມາໃໝ່ໆເດ້ທຸກຄົນ. ໂອ້ໂຫ ເນາະ ແມ່ນ ອັນນີ້ແມ່ນເຮືອນຂອງໝູ່ບ້ານແຫ່ງໜຶ່ງໃນຊົນນະບົດ ໃນພໍ່ແມ່ຂອງເຈົ້າຈັກຊິໄປໃສ. ໂອ້ ຕ້ອງມີໂຕນີ້ເດ້. ເຮືອນບໍ່? ປ້າ ເພິ່ນເຮັດຫຍັງນີ້? ອັນນີ້ແມ່ນເຂົາສາກໄຟຟ້າຂອງດຳລົງຊີວິດຂອງເຂົາເຈົ້າ. ປາ ສາກໂຄມ ສາກໄຟສາຍນີ້ແຫຼະ. ແມ່ນ ສາກໄຟສາຍກໍຕ້ອງ ໄຟດັບເນາະ. ແມ່ນ ເພາະວ່າໄຟຍັງບໍ່ຮູ້ເທື່ອຊິມາ ແຕ່ວ່າຫຼັກຢ່າງດຽວ ມັນມີຫຼັກຢູ່ແລ້ວ ແຕ່ວ່າຝົນຟ້າອາກາດກະແດດກະບໍ່ໄດ້ ສ່ວນຫຼາຍກະໄຟສາຍນີ້ມັນບໍ່ເຂົ້າເດ້ທຸກຄົນ. ອັນນີ້ແມ່ນເຮືອນຊານຂອງເຂົາເຈົ້ານີ້ ພໍ່ແມ່ຊາວ ແລ່ນເປັນບໍ່ຍາປອເຢີ ເນາະ. ໂອ້ ພໍ່ແມ່ລາວລະວ່າເຮັດໄຮ່ແລ້ວ. ໂອ້ ຕັດໄຮ່ເຢິງບໍ່? ໂອ້ ລາວວ່າເຮັດໄຮ່ມັນໄກ່ເດ້ທຸກຄົນ. ເພາະດົງຫຍ້ານະ ເຊນະດົງຫຍ້ານະ ກວາຍ. ໂອ້ ຄອບຄົວລາວນີ້ ຂ້ອຍຖາມນ້ອງໆ ຫົກຄົນ ລາວວ່າຫົກຄົນ ເພາະວ່າຄອບຄົວຂອງເພິ່ນນີ້ຫົກຄົນເດ້. ປາ ແຕ່ໝູ່ບ້ານນີ້ກະສ່ວນຫຼາຍກະຍາກຈົນທີ່ສຸດ ກະບໍ່ຄ່ອຍໄດ້ມີຫຍັງເລີຍ. ກະນີ້ເຮືອນຜ້າລາປີກະມຸງແຕ່ໄມ້ຜຸງໄມ້ຜັງທຳມະດາເດ້ທຸກຄົນ. ໂຕ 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 ເອົາ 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 ເອົາ. ໂອ້ໂຫ ກໍໝາກຂາມນີ້ກຳລັງເຮັດ ປົ່ງດອກແລ້ວເດ້ ຢູ່ແຖວນີ້ກະຝົນກະບໍ່ຄ່ອຍໄດ້ດີ ແຕ່ວ່າໝາກຂາມກະຍາມມັນຮອດຍາມຮອດເດືອນມັນກະມາປົ່ງເດ້. ໂອ້ ອັນນີ້ແມ່ນເຂົາເຈົ້າເຮັດຄອກ ສົງໄສຄອກໝູທຸກຄົນ ເພາະໝູນີ້ມີແຕ່ສອງໂຕນ້ອຍໆ. ໂອ້ ໂຕ ຄອກໝູ ແມ່ນ ຄອກໝູມີແຕ່ສອງໂຕ. ໂອ້ ປາ ປານບໍ່ ຫຼືໝູປານ? ແມ່ນໝູບ້ານນະ ມັນຄືດອນໃນໝູມັນ ໂຕ ສອງໂຕ. ອໍ ແມ່ມັນຄືວ່າເສຍໄປແລ້ວເນາະ ບໍ່ຈັກເລີຍ ເຂົາລ້ຽງແຕ່ລູກມັນ. ຢູ່ແຖວນີ້ອ້ອມຂ້າງນີ້ກໍ ເຂົາເຈົ້າເຮັດແບບນີ້ກະສ່ວນຫຼາຍ ຢ້ານມັນຊິລັກໄປເດ້. ອັນນີ້ບ່ອນຟືນໄຟເຂົາເຈົ້າຕາກໄວ້ ຍາມເວລາໃຊ້ເວລາການດັງໄຟກໍຕ້ອງໄໝ້ໄວເດ້ທຸກຄົນ ເພາະວ່າບໍ່ໄດ້ຕາກແບບນີ້ ບໍ່ໄດ້ແຫ້ງ ສ່ວນຫຼາຍກໍບໍ່ຄ່ອຍໄດ້ໄໝ້ເດ້. ປາ ປາ ເອົາ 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 ເອົາ. ອັນນີ້ແມ່ນບ່ອນງົວຄວາຍເຂົາເຈົ້າ ສ່ວນຫຼາຍຢູ່ເຂດອ້ອມຂ້າງນີ້ກໍເຂົາເຈົ້າເຮັດງົວຄວາຍ ແມ່ນມັນມີເຮືອນເດ້ ເພາະເຮືອນງົວເຮືອນຄວາຍ. ໂອ້ ເອົາ ເອົາ ອັນນີ້ກໍແມ່ນບ່ອນເຂົາຕຳສິ້ນ ແລະ ເຂົາຕຳຫູກ ເພາະວ່າອະນຸລັກຮີດຂອງຊົນເຜົ່າ ເຂດນີ້ກໍຄືກັນເນາະ ແຕ່ວ່າສ່ວນຫຼາຍເຂົາເຈົ້າບໍ່ໄດ້ຕຳສິ້ນ ແລະ ຕຳແບບວ່າຕຳຂາຍບໍ່ໄດ້ເດ້ ເພາະວ່າຕຳໃສ່ວິຖີຊີວິດ. ໂຕ ໂຕ ເອົາ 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 ເອົາ. ປາ ສະບາຍດີ ແລະ ປອຍາປອຍເປຍາປອຍຢູ່ເປາະ ເນາະ. ໂອ້ ປາໄລເຕົ້າຈາກີ ແມງເນາະ. ໂອ້ ໝາກແຫ້ງລະ ເພິ່ນກໍກິນໝາກແຫ້ງຢູ່. ປາ ພໍ່ແມ່ລາວໄປໄຮ່ເບິດ. ສ່ວນຫຼາຍໝູ່ບ້ານນີ້ກະ ສ່ວນຫຼາຍເຂົາດຳລົງຊີວິດ ວັດທະນະທຳຂອງເພິ່ນແມ່ນຄອກໝູຄອກຫຍັງຕ່າງໆ ກະເຂົາເຈົ້າລ້ຽງໄວ້ ແບບວ່າດັ້ງເດີມ ດັ້ງເດີມມັນມີຄອກເດ້. ອັນນີ້ແມ່ນບ່ອນເຂົາເຈົ້າ ງົວຄວາຍຂອງໝູ່ບ້ານນີ້ ປະມານ 9 ໂມງກໍເຂົາບໍ່ໄດ້ປ່ອຍເດ້ ເພາະວ່າ 10 ປາຍ 11 ໂມງ 12 ໂມງ. ເອົາ ຄລິບນີ້ກໍພຽງຈົບພຽງສ່ຳນີ້ເນາະທຸກຄົນ. ຄັບ ມື້ໜ້າກໍອັບເດດໃໝ່. FC ຫຼາຍຄົນຜູ້ຕິດຕາມຮັບຊົມກໍຢ່າລືມກຳລັງໃຈ ກົດໄລ ກົດແຊ ກົດຕິດຕາມ ເພື່ອຊ່ອງບ່າວລິນຊົນນະບົດນະ.